ຊື້ກັບເຂົ້າງົບ 60 ບາດ ກິນສອງຄົນ ທຸກຄົນຄິດວ່າແພງຫຼືຖືກໃນປີ 2026? ສະບາຍດີທຸກຄົນ, ເຮົາຊື່ບອນ ເປັນຄົນລາວທີ່ມາເຮັດງານໃນປະເທດໄທເນາະ. ມື້ນີ້ເຮົາຊິຍ່າງໄປຊື້ກັບເຂົ້າໃນງົບ 60 ບາດເນາະທຸກຄົນເນາະ. ຊ່ວງນີ້ກໍເປັນຊ່ວງສົງການ, ຮ້ານຄ້າຮ້ານຂາຍເພິ່ນກໍຊິເລີ່ມທະຍອຍປິດເນາະ, ເພິ່ນກໍຊິກັບບ້ານກັບຕ່າງຈັງຫວັດເນາະ. ສ່ວນມາກຄົນທີ່ມາຂາຍກັບເຂົ້າກໍເປັນຄົນພາກອີສານເນາະ. ຊ່ວງສົງການນີ້ກໍເລີຍຕ້ອງຫາກັບເຂົ້າຊື້ຍາກແດ່ເນາະທຸກຄົນເນາະ. ມື້ນີ້ກໍມາຊື້ຂະໜົມຈີນ 15 ບາດເນາະ. ແຕ່ວ່າທີ່ເຮົາຊື້ຂະໜົມຈີນນີ້ ທາງຮ້ານເພິ່ນລ້ຽງເຂົ້າ ເຮົາເລີຍຊິສັ່ງຂະໜົມຈີນມາກິນ ເພາະວ່າຂະໜົມຈີນທີ່ເຂົາໃຫ້ມາມັນໜ້ອຍດຽວເນາະ ກໍເລີຍມາຊື້ເພີ່ມ. ແລ້ວກໍກິນເຂົ້າເຊົ້ານີ້ກໍຊິກິນເປັນໄກ່ຍ່າງສີ່ໄມ້ເນາະ ຄົນລະສອງໄມ້ກັບແຟນ. ເຂົ້າໜຽວກໍສີ່ຫໍ່ເນາະ ຫໍ່ລະ 5 ບາດ ລວມທັງເບິດກໍເປັນ 60 ບາດທຸກຄົນ. ອາຫານເຊົ້າເຮົາ ຮູ້ສຶກເຮົາວ່າອາຫານຢູ່ໄທນີ້ບໍ່ໄດ້ແພງນະ ເງິນ 10 ບາດ 20 ບາດກໍກິນອີ່ມໄດ້. ຫຼັງຈາກທີ່ຊື້ກັບເຂົ້າມາແລ້ວເນາະ ເຮົາກໍຊິຍ່າງກັບຫ້ອງກັນເລີຍເນາະ ແລ້ວກໍຊື້ມາໃຫ້ແຟນນຳເນາະ ເນື່ອງຈາກວ່າແຟນຍັງບໍ່ທັນໄດ້ຕື່ນ. ມາຮອດຫ້ອງແລ້ວກໍກິນເຂົ້າເລີຍເນາະທຸກຄົນເນາະ. ຊິກິນເປັນໄກ່ຍ່າງ ແລ້ວກໍແຈ່ວປາກະເຕົ່າທີ່ອີ່ພໍ່ຝາກມາໃຫ້ຫຼາຍເດືອນທີ່ແລ້ວແລ້ວລະທຸກຄົນເອີຍ. ຖ້າໃຜຮູ້ວ່າແຈ່ວປາກະເຕົ່ານີ້ເຂົາເຮັດຈັ່ງໃດກໍຄອມເມັນໄວ້ເດີ ເພາະວ່າບາງຄົນນະ ສ່ວນຫຼາຍຊິບໍ່ຮູ້ ນອກຈາກຄົນລາວໃຕ້ຄືກັນເນາະ ຈັ່ງຊິຮູ້. ສຳລັບຄລິບນີ້ຂໍລາທຸກຄົນໄປກ່ອນເນາະ ບາຍບາຍ.